ມື້ນີ້ມາພົບກັບຂ້າພະເຈົ້າ ສອນວິໄລ ບຸນຈັນທະລາດ. ຂ້າພະເຈົ້າຈະມາແນະນຳແອັບພລິເຄຊັນແອັບໜຶ່ງທີ່ມີປະໂຫຍດຫຼາກຫຼາຍ ແລະ ບາງທ່ານອາດຈະຍັງບໍ່ທັນຮູ້. ແອັບພລິເຄຊັນແອັບນີ້ມີຊື່ວ່າ M Service. M Service ເປັນແອັບພລິເຄຊັນທີ່ລວບລວມເອົາການບໍລິການຕ່າງໆຂອງລາວໂທລະຄົມມາໄວ້ບ່ອນດຽວ, ບໍ່ວ່າຈະເປັນການເຕີມມູນຄ່າໂທ, ໂອນມູນຄ່າໂທ, ຊື້ແພັກເກດດາຕ້າ, ຊຳລະການບໍລິການຕ່າງໆ. ນີ້ແມ່ນໜ້າຕາຂອງແອັບ, ໃຫ້ທ່ານກົດທີ່ໄອຄອນ M Service. ຈະມີໜ້າລັອກອິນ. ສຳລັບສະມາຊິກໃໝ່ ໃຫ້ທ່ານກົດລົງທະບຽນ. ໃຫ້ທ່ານກອກໝາຍເລກໂທລະສັບຂອງທ່ານ ແລ້ວກົດຢືນຢັນ. ລະບົບນີ້ຈະທຳການສ້າງລະຫັດຜ່ານໃໝ່ ແລ້ວສົ່ງຂໍ້ຄວາມໃຫ້ເບີທີ່ທ່ານລົງທະບຽນ ເພື່ອໃຊ້ລັອກອິນ. ແຕ່ວ່າເບີນັ້ນຈະຕ້ອງຢູ່ໃນອຸປະກອນທີ່ສາມາດຮັບຂໍ້ຄວາມໄດ້. ຫຼັງຈາກທີ່ທ່ານລັອກອິນເປັນທີ່ຮຽບຮ້ອຍແລ້ວ, ແອັບຈະມີໜ້າຕາແບບນີ້. ໃນສ່ວນເທິງໆ ໂຕທຳອິດຈະເປັນບອກເບີທີ່ທ່ານລັອກອິນຢູ່. ຕໍ່ມາແມ່ນປະເພດຂອງເບີ. ປຸ່ມຕັ້ງຄ່າ. ປຸ່ມຕັ້ງຄ່ານີ້ຈະມີຢູ່ສາມຢ່າງ ຄື ຂໍ້ມູນສ່ວນໂຕ ເປັນຂໍ້ມູນກ່ຽວກັບເຈົ້າຂອງເບີ. ທີສອງແມ່ນປ່ຽນລະຫັດຜ່ານ. ທີສາມແມ່ນຊ່ວຍເຫຼືອ. ປຸ່ມຂໍ້ຄວາມ ເອົາໄວ້ໃນກໍລະນີທີ່ທາງບໍລິສັດລາວໂທລະຄົມມີໂປຣໂມຊັນໃໝ່ ຫຼືວ່າລະບົບແຈ້ງເຕືອນວ່າອິນເຕີເນັດຂອງທ່ານໃກ້ໝົດອາຍຸ. ຕົວສຸດທ້າຍແມ່ນປຸ່ມອອກຈາກລະບົບ. ມາໃນສ່ວນກາງຈະມີຢູ່ສອງແຖບ ຄື ແຖບຍອດການນຳໃຊ້ ແລະ ແຖບບໍລິການ. ແຖບຍອດການນຳໃຊ້ນີ້ຈະສະແດງສະຖານະ ບໍ່ວ່າຈະເປັນມູນຄ່າໂທ, ແພັກເກດທີ່ໃຊ້ຢູ່, ໂບນັດ, ຄະແນນສະສົມ ແລະ ວົງມົນນີ້ຈະສະແດງເປີເຊັນດາຕ້າທີ່ທ່ານໃຊ້ໝົດໄປ ວ່າໄປຈັກເປີເຊັນແລ້ວ. ມາໃນສ່ວນບໍລິການ, ທ່ານສາມາດຕື່ມມູນຄ່າໂທໃຫ້ເບີຂອງທ່ານ ຫຼືຈະເປັນໂອນມູນຄ່າໂທ, ຊື້ແພັກເກດດາຕ້າ, ຊື້ແພັກເກດວາຍຟາຍ, ຊຳລະການບໍລິການອິນເຕີເນັດຕັ້ງໂຕະ, ປະຫວັດການເຄື່ອນໄຫວ ວ່າເບີຂອງທ່ານມີປະຫວັດການເຄື່ອນໄຫວຫຍັງແດ່. ການນຳສະເໜີແອັບພລິເຄຊັນຂອງຂ້າພະເຈົ້າກໍຈົບລົງພຽງເທົ່ານີ້. ຖ້າທ່ານໃດສົນໃຈກໍສາມາດດາວໂຫຼດໄດ້ທາງ App Store ຫຼື Play Store ໄດ້. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ.